ຄ່ອຍໆເດີ. ນີ້ ຕົວໜຶ່ງເອົາໄປເນາະ. ແທບຂາມັນກໍຂຶ້ນລົດນະ. ແທບຂາມັນ. ເອົາຂັນຂຶ້ນກ່ອນເດີ. ເອີຍ ເອົາກ່ອນ ມາ ມາ ເອີຍ ມາ. ຍົກອີກ. ຈັບມັນບໍ່ໄດ້ ຈັບນີ້ອອກ. ອັນນີ້ ເອີ ເອີ ຍັງ ເອົາເລີຍ. ບໍ່ໄດ້ຈ້ອງ. ຕົວນັ້ນ. ພີ່ນ້ອງເອີຍ ອຶດຫຼັບອຶດນອນ ຢາກຫຼັບ ໂອ້ ກໍຈຳເປັນພີ່ນ້ອງເອີຍ ສູ້ເນາະ. ຂໍໃຫ້ພໍ່ຕູ້ຫາຍດີໄວໆເດີ. ກິນເຂົ້າອີ່ມແລ້ວບໍ່? ໂດຍ ເມືອນອນເດີ ແລ້ວອີ່ພໍ່ຊິໄປເອົາພໍ່ເຖົ້າຈັນໄປໂຮງໝໍກ່ອນເດີ. ລາວເຖົ້າ ເຖົ້າແລ້ວ ຜູ້ໃດຄືກັນແຫຼະເນາະ ເຖົ້າມາກໍເຈັບເນາະ. ໄປລູກເດີ ນອນ ນອນອັດຕູ້ດີໆເດີ ຍິນບໍ່? ອັດຕູ້ເດີລູກນະ ເດີ. ພີ່ນ້ອງເອີຍ ຄລິບນີ້ກໍເປັນຄລິບທີ່ບ່າວນຳໃຈໄດ້ນຳພາທຸກຄົນ ເອົາພໍ່ເຖົ້າຈັນໄປໂຮງໝໍພີ່ນ້ອງເອີຍເນາະ ເພາະອາການໜັກຂະໜາດແລ້ວພີ່ນ້ອງເອີຍ. ກໍຖືວ່າບ່າວນຳກໍໄດ້ໂທແຈ້ງທາງບ້ານ ທາງເມືອງ ທາງແຂວງເປັນທີ່ຮຽບຮ້ອຍເນາະ. ແລ້ວກໍເຮົາກໍຈະໄດ້ກຽມເດີນທາງຕໍ່. ໂອ້ຍ ຊິກິນເຂົ້າກໍຮູ້ຂ່າວຊິບໍ່ຢາກກິນເຂົ້າເລີຍພີ່ນ້ອງເອີຍ. ໄອ້ຄຳນ້ອຍເຝົ້າເຮືອນເດີ ເຫັນບໍ່? ຢ່າໄປເລາະເດີ. ເອົານອນເຮືອນນະ ຖ້າເຮືອນ ເຝົ້າເຮືອນເດີ. ພີ່ນ້ອງ ໄປ ພີ່ນ້ອງເອີຍ ໂອ້ຍ ພີ່ນ້ອງ ໄປກຽມເຄື່ອງແລ້ວກໍຊິແມ່ນກຽມລົງໄປທາງໃຕ້ພຸ້ນພີ່ນ້ອງ ໄປຮັບໄປໃຕ້ເນາະ. ສາວລີເພິ່ນກໍໄປນຳເນາະ ສາວລີບ່າວເຟືອງ. ທີ່ຈິງລະວ່າເນາະ ໄປເປັນກຳລັງໃຈກັນພີ່ນ້ອງເນາະ. ໄອ້ໃສ່ຜ້າປິດປາກລະ. ພີ່ນ້ອງເອີຍເນາະ ຕອນນີ້ເຮົາກໍມາຮອດ ເບິ່ງ ອັນ ສາວລີ ມາຢູ່ທາງຫຼັງໄອ້ນົກ ຢູ່ທາງຫຼັງໄອ້ນົກ. ນ້ອງເປັນໄຟຍ່ວງໃຫ້ອ້າຍເດີ. ມາທາງນີ້. ເອີ ນີ້ແລ້ວກໍ ເອີ ຍ່ອງພີ້ບັດນີ້. ປິ່ນມາທາງນີ້. ເອີ ເພາະວ່າມີຕ້ອງໄຟຕ້ອງສະຫວ່າງໃຫ້ໜ່ອຍ ພໍໄດ້ປ້ອງກັນພີ່ນ້ອງ ເພາະມັນ ລາວເໝັນເນາະ ເໝັນຫຼາຍ ຍ່ຽວໃສ່ຕົວເອງເດ້. ຂີ້ໃສ່ ຖືວ່າດິນບໍ່ໄດ້ເລີຍພີ່ນ້ອງດຽວນີ້. ໂອ້ ເອົ້າ ຖົງມືໝົດອະ. ຖົງມືໃຜພາມາ. ຢ່າ ວ່າເຮົາກໍວ່າເຮົາ ຄັນຫ້າມບໍ່ໄດ້ ເຮົາກໍຍົກຕຽງມາເລີຍ ຍົກຕຽງຂຶ້ນມາເລີຍ. ຊິໄດ້ໂທແຈ້ງທາງເມືອງທາງບ້ານໝົດລະພີ່ນ້ອງເອີຍ. ໄປ ບາດນີ້ ເລີຍຂຶ້ນມາ ໄຟກໍເປີດໄວ້ທີ່ເດີມເລີຍ. ເບິ່ງສາວລີໄຟ ສາວລີອັນ ໄປຢືນຢູ່ເຮືອນນັ້ນຫັ້ນຖ້າກໍໄດ້ ຢູ່ເຮືອນອັນແມ່ເຮົາມີຫັ້ນຖ້າເດີ. ເຈົ້າຊິລຸກແລ້ວກໍບໍ່ລຸກບໍ່ໄດ້ເນາະ ຫາເຈົ້າເບິ່ງແຮງແລ້ວ. ກະເປົາມັນກຽມກະເປົາປາໝຶກ. ແນວອາຫານການກິນເນາະ. ໄຟລາວແລ້ວກໍຍ່ວງເດ້. ກໍຫາຍໃຈບັກແຮງໆເນາະ. ຫາຍໃຈບັກແຮງເນາະ. ມາກົດປານນີ້ກ່ອນ ກະເປົາລະ. ເບິ່ງເຮົາ ເບິ່ງຄືຊິຍາກ ເຮົາຕ້ອງ ນີ້ ລາວຈະຂຶ້ນຂະໜາດ ເຫັນບໍ່? ສັ່ນ. ລາວນອນງ່າຍ ລາວກໍນອນບໍ່ໄດ້ນະ. ໄປ ມາເຮົາ ເຄື່ອງກ່ອນນີ້ກ່ອນເນາະ. ກໍລາວຈົນສັ່ນໝົດເນາະ. ນີ້ສັ່ນໝົດແລ້ວພີ່ນ້ອງ. ເບິ່ງ ຍົກມາເລີຍ. ກໍຊິແຈ້ງໝົດລະ. ມັນບໍ່ແຮບຂຶ້ນນີ້ ມັນຍົກແບບນັ້ນມັນແຮບຂຶ້ນຕິ. ເອີ ຍົກ ພໍເດີ ພໍເດີ ເຮົາປະດີໆກ່ອນ ມາເຊັກເບິ່ງໜ້າກ່ອນ. ໂອ້ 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 ອ້າໂທ້ ອ້າວ ຕາຍັງໂປ້ໝົດ. ຮະ ອີພໍ່ເປັນຫຍັງ? ຮະ ອີພໍ່ເປັນຫຍັງ? ຍັງວ່າອັນນັ້ນໝົດ. ໂອ້ ຕາໂປ້ໝົດແລ້ວ. ໂອ້ ໄປ ເອົາໄປລອງກັບໄປ. ເອີ ສະດອກ ເອົາ ຈັບອັນນັ້ນໄໝ? ຍັງເປັນກົງຊິນີ້ຫວາ? ເອົາ ມັນບໍ່ລັອກເດ້. ມາແປະດີ ໆ ມັນອັນນັ້ນກ່ອນນະ ລັອກມັນແມ່ ເຮົາລັອກຍົກໄດ້ ມັນມີລັອກນະ. ເອົາ ອັນນີ້ ເບິ່ງ ເບິ່ງ ເບິ່ງມື ມັນລັອກ ຄັນລັອກຊິເຮົາຍົກກໍໄດ້. ເຮົາຈັບເບິ່ງເດີ ເອົາລົງເລີຍຊັ້ນນະ. ເອົາອັນນັ້ນລົງເດ້ ນັ້ນນະເດີ ເຮັດສະໄດລົງນີ້. ອ່ະ ມັນນັ້ນແຫຼະ ແຮງມັນໂດນ. ເອົາ ມັນນັ້ນແຫຼະນີ້. ບາດນີ້ ເອົາລັອກນີ້ເດີ ລັອກບໍ່ໃຫ້ມັນ ມີແຕ່ເຂົາເຈົ້າຈັບຍັນອັນນັ້ນເຄິ່ງກາງຫັ້ນແຫຼະ. ເອີ ນີ້ ຈະຈັບ ປ້າ ມີສີ່ຄົນພຸ້ນເນາະ. ຈະຈັບຊີ້ນ ເອົາ ຈັບຊີ້ນ ເອົາ ລະວັງຕົກ ເຈັບຕຶ້ມຊະ. ອ້າ ຂອງກິນນີ້ສະແດງເຮົາກິນ ປານລາວບໍ່ກິນດອກເນາະ ກິນບໍ່ໄດ້ ກິນບໍ່ໄດ້ນະ. ມີແຕ່ເຮົາອັນນັ້ນ ໄປພຸ້ນແລ້ວເອົານົມເອົາຫຍັງ ຫາລູກຈອມຫັ້ນເອົາໄປມ້ຽນ. ຍົກເອົານີ້ ຍົກແບບວ່າຈະບໍ່ຄ່ອຍນະ. ອ່ະ ໜຶ່ງ ສອງ ໂອ້ຍ ຄ່ອຍໆເດີ. ນີ້ ເພິ່ນເອົາໄປເນາະ. ຄ່ອຍໆລົງເດີ. ເຈົ້າຄ່ອຍມອຍເບິ່ງດີໆເດີ. ມັນຄ່ອຍຈ່ອງນີ້ໄວ້ເດີ ຈ່ອງນີ້ໄວ້ເດີ. ຄ່ອຍໄປ. ຕົກ ຕຸ້ມລາວເດ້ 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 ລາວອີຕົກ. ບໍ່ ບໍ່. ໂອເຄ ໂອເຄ ເອົານີ້ກ່ອນ ເອົານີ້ກ່ອນ. ເອົາ ໄອ້ຟອນຍົກຂຶ້ນຕື່ມ ເອົາລົງ. ເອົາເກືອບ ປາກໂປ້ ມີເສື້ອປາກໂປ້ອີກຕາ ເປັນຫຍັງຕາ? ຈ້າ ບໍ່ ລາວເຈັບອັນນັ້ນຫຼາຍ ເສັ້ນປະສາດຫຼາຍ ຕົວນັ້ນລະຂຶ້ນເນາະ. ເອົາອັນນີ້ເອົາຂຶ້ນກ່ອນ. ໂອ້ຍ ເນາະ ມັນເຮັດສະແດງ ເອີ ເອົາມານີ້ ແລ້ວກໍມີ ບໍ່ຈັບພຸ້ນນະ ຈັບແລ້ວມັນກໍລົງຄືເກົ່າ. ເອີ ເຮົາຈັບຂ້າງໆນີ້. ກໍເອີຍເອົາເຊວະ. ເອີ ແມ່ ສະບາຍບໍ່ ສະບາຍ. ເບິ່ງບໍ່ ໄປໂຮງໝໍກັນເດີ. ເອີຍ ບໍ່ມີ ສາວລີຫາລາວຢູ່ຮີຫາເນາະ. ບໍ່ລະ ໄປເອົາ ໄປນຳ. ຮະ ໄປຊັ້ນ. ນີ້ໃຫ້ຕົວນີ້ງ່າຍບໍ່ງ່າຍ. ມາເອົາໃຫ້ເຂົາເດີ. ແທບຂາມັນກໍຂຶ້ນລົດນະ. ໂອ້ ບໍ່ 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 ແທບຂາມັນ. ໃຫ້ສາວລີມາ ເອົາຄັນຂຶ້ນກ່ອນເດີ. ເອີຍ ເອົາກ່ອນ ມາ ມາ ເອີຍ ມາ ຍົກອີກ ຈັບມັນບໍ່ໄດ້ ຈັບນີ້ອອກ ອັນນີ້ ເອີ ເອີ ຍັງ ເອົາເລີຍ ບໍ່ໄດ້ຈ້ອງ ຕ່ຳ ຕ່ຳ ຕົວນັ້ນ. ເອີ ມາ ຕອນນີ້ລະເຮົາບໍ່ໄດ້ເນາະ. ເຮົາໄປບໍ່ໄດ້. ເອົາຂຶ້ນ ເອົາ ຕ້ອງມີຄົນນັ່ງຈັບໄດ໋. ອັນໄຟນີ້ເອົາໄວ້ ນ້ອງໄປຢູ່. ອັນນີ້ໃຫ້ອ້າຍເຟືອງນະ. ສາວລີເຂົານັ່ງເດີ. ໄປນຳ ນັ່ງລົດເລີຍ ຢ່າຕົກລົດເລີຍ. ພີ່ນ້ອງເອີຍເນາະ ເດີນທາງໂຟກັສຕໍ່ໄປເນາະ. ພີ່ນ້ອງເອີຍເນາະ ກໍຖືວ່າເຮົາໄດ້ເອົາຂຶ້ນລົດຂຶ້ນລາງ. ໂອ້ ດີ ດີແຕ່ມີບ່າວເຟືອງຊ່ວຍພີ່ນ້ອງເອີຍ. ຖ້າບໍ່ມີບ່າວເຟືອງນີ້ຕາຍພີ່ນ້ອງ. ຈັ່ງຊີ້ແຫຼະ ຍາມຊິເປັນຊິຕາຍພີ່ນ້ອງເອີຍ. ເຂົາວ່າຄົນເຮົານະຕ້ອງໄດ້ເບິ່ງກັນຍາມເປັນຍາມຕາຍຈັ່ງຊີ້ແຫຼະ ຍາມເຈັບຍາມເປັນຈັ່ງຊີ້ແຫຼະພີ່ນ້ອງເອີຍ. ກໍໜ້າເປັນຫ່ວງຕາກະໂປ້ໝົດພີ່ນ້ອງເອີຍ. ເອີຍ ວ່າແລ້ວ ມື້ນີ້ບ່າວບຸນນຳເປັນບໍ່ສະບາຍໃຈພີ່ນ້ອງ ບໍ່ໄດ້ກິນເຂົ້າຕັ້ງແຕ່ເຊົ້ານະພີ່ນ້ອງເອີຍ. ບໍ່ໄດ້ລ້າງໜ້າຕັ້ງແຕ່ເຊົ້າພຸ້ນນະ ວ່າຄືມັນຊະ ມັນເປັນແບບເມື່ອຍ ເປັນແບບຈັ່ງໃດແຫຼະພີ່ນ້ອງເອີຍ. ສຸດທ້າຍມາກໍແມ່ນເລື່ອງແບບນີ້ພີ່ນ້ອງເອີຍ. ຄືວ່າແຫຼະ ເຖົ້າແກ່ເນາະ ຫຼີເນາະ. ຜູ້ເຖົ້າກໍເປັນແນວນີ້ໝົດແຫຼະນ້ອງເອີຍ ບໍ່ຕ້ອງຢ້ານເດີ. ຜູ້ເຖົ້າກໍເປັນແນວນີ້ໝົດແຫຼະນ້ອງເອີຍ. ນ້ອງຄືກັນ ບັດນ້ອງເຖົ້າ ອ້າຍເຖົ້າກໍຄືກັນ ເອື້ອຍນົກເຖົ້າກໍຄືກັນ ເຖົ້າຄືເຖົ້າຄືກັນ. ແບບນີ້ນີ້ແຫຼະ ຊ່ວຍກັນໄປພີ່ນ້ອງເອີຍ. ສ່ວນທາງບ້ານທາງເມືອງນັ້ນ ບ່າວບຸນນຳກໍແຈ້ງໝົດລະເນາະ ແຈ້ງ ເພາະວ່າທຸກຢ່າງມັນເກີດຂຶ້ນຕ້ອງໄດ້ແຈ້ງອຳນາດການຈັດຕັ້ງທຸກຂັ້ນທີ່ເພິ່ນໃຫ້ຮັບຮູ້ເດ້ພີ່ນ້ອງເອີຍເນາະ ເພາະວ່າເປັນວຽກງານຂອງສ່ວນລວມເນາະ ເປັນວຽກງານຂອງລັດພີ່ນ້ອງເອີຍ. ສະນັ້ນລະ ແຜນພັດທະນາ. ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ. ພີ່ນ້ອງເອີຍ ຕອນນີ້ເຮົາກໍໄດ້ເດີນທາງມາຮອດບ້ານໂພນທອງແລ້ວເນາະ. ຮອດໂຮງໝໍ ຫຼືວ່າສຸກສາລາກ່ອນພີ່ນ້ອງເອີຍ. ຄັນວ່າ ໂອ້ ກວດກາ ຄັນວ່າເພິ່ນອາການໜັກ ໂຮງໝໍທາງສຸກສາລາເຮົາຮັບບໍ່ໄດ້ ກໍຈະແມ່ນສົ່ງຂຶ້ນເມືອງພີ່ນ້ອງເອີຍ ຕາມຂັ້ນເນາະ. ເພິ່ນກວດເພິ່ນຊິຮູ້ດອກ. ໜ້າເປັນຫ່ວງຢູ່ພີ່ນ້ອງເອີຍ. ໂອ້ ຕາໂປເນາະ ໂອ້ ນ້ຳມູກນ້ຳຫຍັງກະຍ້ອຍ. ມີແຕ່ວ່າໄປນີ້ເຮົາກໍບໍ່ໄດ້ນອນ ນ້ອງນົກກະເຮົາໄດ້ກຽມນົມໄດ໋ ຊື້ນົມໃຫ້ລາວດູດ ລາວດູດ. ເພາະມື້ນີ້ນີ້ ເຮົາກໍໄດ້ໄປວຽກແດ່ພີ່ນ້ອງເອີຍ ມາຮອດເນາະ ກໍໜ້າຈະບໍ່ໄດ້ກິນເຂົ້າຊ້ຳດອກ ມື້ສວຍນີ້ນະ. ຈົນແລງຈຶ່ງຈວດກັນ ແລ້ວຈຶ່ງພາກັນຕິດຕາມເບິ່ງ ແລ້ວກໍລົງໄປເບິ່ງ ໃຫ້ອັນຄຳນ້ອຍລົງໄປລາຍງານຂຶ້ນມາ ໃຫ້ອ້າຍເຟືອງລົງໄປ ຂຶ້ນມາແລ້ວກໍແມ່ນບ່າວບຸນນຳລົງໄປ ກໍຈຶ່ງ ໂອ້ ເຫັນອາການເປັນແບບນີ້ພີ່ນ້ອງເອີຍເນາະ. ໂທ້ ຕອນນີ້ເຮົາມາຮອດນີ້ແລ້ວພີ່ນ້ອງເອີຍ ໂຮງໝໍເຮົາແລ້ວເນາະ. ໂອ້ ເພິ່ນໂທມາເດ້ນີ້ເນາະ. ຈັ່ງຊັ້ນພີ່ນ້ອງເນາະ ວ່າກັນຕໍ່ໄປເດີ ເພາະວ່າການຖ່າຍທຳກໍມີຂອບເຂດຈຳກັດພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລ້ວໆກໍຖືວ່າພວກເຮົາກໍໄດ້ກວດແລ້ວ ໂອ້ ອາການໜັກພີ່ນ້ອງ ກໍຖືວ່າໃສ່ສະໂລມໃສ່ຫຍັງລະພີ່ນ້ອງ ແຕ່ວ່າຊິນັ້ນ ໃສ່ທາງອັນລົດໂຮງໝໍເພິ່ນມາຮັບເອົາພີ່ນ້ອງເອີຍເນາະ ເພາະວ່າອາການໜັກຫຼາຍ ແລ້ວກໍຊິໄດ້ຂຶ້ນຮອດແຂວງພີ່ນ້ອງເອີຍ. ມາລອງເບິ່ງຕົວຈິງເນາະ. ຈັ່ງຊັ້ນລະພີ່ນ້ອງເອີຍເນາະ ແຕ່ເຮົາກໍຊິໄດ້ໄປສົ່ງບ່າວເຟືອງ ສາວນົກຊິໄປນຳບ່າວບຸນນຳພີ່ນ້ອງເອີຍ. ແລ້ວກໍບ່າວເຟືອງເບິ່ງນັ້ນເດີ ເບິ່ງຢູ່ບ້ານທ່າເດີ. ໂດຍ ໂດຍ. ໄປສາວລີກໍຄາທ້ອງຄາໄສ້ເດີພີ່ນ້ອງເອີຍ ມັນກໍຊິຫຍຸ້ງຍາກເດ້ ຊິມີແຕ່ບ່າວບຸນນຳ ແລ້ວກໍສາວນົກ ແລ້ວກໍລົດໂຮງໝໍເພິ່ນຈະມາຮັບເອົາພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງ ໄປກຽມເຄື່ອງແລ້ວກໍວ່າກັນຕໍ່ໄປເນາະ. ໂອເຄພີ່ນ້ອງເອີຍ ແລ້ວໆເຮົາກໍໄດ້ເດີນທາງມາຮອດບ້ານລະ. ສາວລີບໍ່ໄປຕິ? ບໍ່ໄປນະ. ຢູ່ເຮືອນເຝົ້າເຮືອນຖ້າເດີ. ມີແຕ່ເຮົາ ນ້ອງນົກເນາະ ມາເອົາເຂົ້າເອົາເຄື່ອງແລ້ວກຽມເດີນທາງ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຫຼັບບໍ່ໄດ້ນອນລະມື້ຄືນນີ້ນະ ເປັນຊັ້ນນີ້ນະເນາະ. ຕອນນີ້ 9 ໂມງກັບ 11 ນາທີລະ. ຈັກໜ້ອຍກໍຊິໄດ້ລົງໄປເອົາເຄື່ອງພໍ່ເຖົ້າຈັນເດ້. ແລ້ວກໍຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ເບິ່ງເກັບເຄື່ອງກ່ອນພີ່ນ້ອງ ແລ້ວວ່າກັນຕໍ່ໄປ. ພີ່ນ້ອງເອີຍເນາະ ແລະແລ້ວບ່າວບຸນນຳກໍໄດ້ນຳຫຼັງ ລົດທີ່ເພິ່ນມາແຕ່ເມືອງພີ່ນ້ອງເນາະ. ຕອນນີ້ກໍເປັນເວລາ 11 ໂມງກັບ 47 ນາທີພີ່ນ້ອງເອີຍເນາະ. ກວ່າເພິ່ນຈະແລ່ນມາ ໂອ້ ພີ່ນ້ອງ ໄກເດ້ເນາະ. ໄລຍະທາງກໍຖືວ່າປະມານເທົ່າໃດ 70 ປາຍກິໂລພີ່ນ້ອງເອີຍ. ຕອນນີ້ກໍຖືວ່າໄດ້ໃສ່ອົກຊີພີ່ນ້ອງເອີຍເນາະ. ໃສ່ອົກຊີ ນີ້ ຄັນທາງໜ້ານີ້ແຫຼະພີ່ນ້ອງເອີຍ. ນຳຫຼັງກັນໄປ. ສ່ວນບ່າວເຟືອງແມ່ນຢູ່ເບື້ອງບ້ານສາວລີເນາະ. ສ່ວນສາວນົກກໍຖືວ່າຈະເມືອບໍ່ໄດ້ພີ່ນ້ອງ ເພາະວ່າບໍ່ມີຜູ້ແຕ່ງຢູ່ຄົວກິນໃຫ້ຄົນເຖົ້າພີ່ນ້ອງເອີຍເນາະ. ເປັນຈັ່ງຊັ້ນລະ. ນີ້ນຳຫຼັງພໍ່ເຖົ້າຈັນໄປພີ່ນ້ອງເອີຍ ຄັນນີ້ແຫຼະເນາະ. ເປັນລົດໂຮງໝໍເມືອງພີ່ນ້ອງເອີຍ. ກໍຖືວ່າຢູ່ທາງໃນກໍມີແພດເນາະ ເພິ່ນຮັກສາດູແລພີ່ນ້ອງເອີຍ. ຊີ້ແຫຼະ. ໂອ້ ດາວຕົກ. ພີ່ນ້ອງເອີຍ ອຶດຫຼັບອຶດນອນ ຢາກຫຼັບ ໂອ້ ກໍຈຳເປັນພີ່ນ້ອງເອີຍ ສູ້ເນາະ. ຂໍໃຫ້ພໍ່ຕູ້ຫາຍດີໄວໆເດີ ພີ່ນ້ອງເອີຍ. ເອົາ ຖືວ່າຈັ່ງຊັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳກໍຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ. ເດີນທາງ ໂອ້ ອັນນີ້ໂຕຫຍັງ ງິນບໍ່ພີ່ນ້ອງເອີຍ? ໂອ້ ແມວເນາະ. ນັ້ນໆນະພີ່ນ້ອງເນາະ. ລຸ້ນວ່າພໍ່ຕູ້ເຮົາຊິກັບບ້ານດ້ວຍຄວາມຕະຫຼອດປອດໄພບໍ່? ອາການເພິ່ນຈະດີຂຶ້ນແຂງແຮງອີ່ຫຍັງຕ່າງເນາະ. ໃຫ້ກຳລັງໃຈພໍ່ເຖົ້າຈັນໄປນຳກັນພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.